ພາໄປ? ໝູ່ໃນບ້ານເຮົາໄປ ໄປແລ້ວກໍແຍກກັນ. ໄປແຍກກັນ ບາດນີ້ແຍກກັນ ແຍກກັນປະມານ 2 ເດືອນ ຫຼື ປີໜຶ່ງ ເຂົາກໍເອົາຜົວເດ້ ກໍຕ້ອງໄດ້ແຍກອອກຈາກເຮົາ. ອໍ ທຳອິດນະ ເຂົາມາຊວນເຮັດບັດບໍ່? ເຮັດບັດໄປບໍ່? ໂດຍ ແມ່ນ. ອໍ ໄປແລ້ວວ່າຊິໄປເຮັດງານຫຍັງ? ເຮັດງານບ້ານ ງານຮ້ານອາຫານ ຮ້ານອາຫານກໍເປັນອາຫານຕາມສັ່ງ. ແລ້ວບາດນີ້ໄປພໍໆ ມັນບໍ່ແມ່ນ ມັນເປັນແບບນັ້ນ ຂ້ອຍກໍແຍກອອກ. ແຍກອອກໜີຢູ່ນະ ກັບເລື່ອງວ່າຮ້ານອາຫານນະຂາຍ. ຂາຍແບບແນວທີ່ວ່າເປັນໄພຂອງສັງຄົມນີ້. ກະໜີ ຈົນໄປພໍ້ໝ່ອງໜຶ່ງງານບ້ານທີ່ໝັ້ນໃຈແລ້ວ ກະເຮັດ ເຮັດໄປບໍ່ດົນມັນມີຊະ ອີກຄົນເຂົ້າມາອີກ. ເປັນແນວໃດຈັ່ງໄດ້ໜີອອກຈາກງານບ້ານ? ບໍ່ໄດ້ໜີແຫຼະ ອີກຄົນເຂົ້າມາອີກແລ້ວ ບາດນີ້ຊວນ ຊວນເຮັດຊວນວ່າ ຢາກໄດ້ເງິນເທົ່າໃດກະ ເອົ້າ ຂ້ອຍເອົາໃຫ້ກ່ອນ ໂອນໃຫ້ແດ່ ຄ່າຄືແບບວ່າ ເຮົາເປັນໜີ້ບຸນຄຸນເຂົາແບບນີ້. ຊວນເຈົ້ານະ? ເຈົ້າຢາກໄດ້ເງິນເທົ່າໃດ ຂ້ອຍໂອນໃຫ້. ອໍ ໂອນໃຫ້ ໂອນໃຫ້ ມາສົ່ງມາໃຫ້ແມ່ພີ້. ຂ້ອຍກໍສົ່ງມາໃຫ້ແມ່. ໂອນໃຫ້ເທື່ອທີສອງ ຂ້ອຍກໍສົ່ງມາໃຫ້ອີກ. ເນາະ ຂ້ອຍກໍບໍ່ໄດ້ຮ້ອນເງິນດອກ ຊ່ວງນັ້ນຂ້ອຍກໍຢູ່ໃນງານບ້ານ. ກໍພໍໄດ້ໃຊ້ ແຕ່ເຂົາຫາກໂອນເຂົ້າມາດຸແທ້ ບາດນີ້ຂ້ອຍຊິໃຊ້ຄືນເຂົາບໍ່ເອົາ. ແລ້ວກໍຄົບແບບ ເອົາງ່າຍໆເນາະ ຮູ້ເທົ່າບໍ່ເຖິງການ ກໍໄປຫຼິ້ນກາງຄືນ. ໄປຫາເລາະຫຼິ້ນກາງຄືນ. ແມ່ນ ເອົາງ່າຍໆວ່າ ຄ້າຍໆເຂົາຄືໃຜ ແບບເດັກແວ້ນ ເດັກຫຍັງນີ້ນະ. ໄປຫຼິ້ນກາງຄືນ ແລ້ວເຈົ້ານາຍໃຫ້ອອກ ຕົກງານ. ໂອ້ ເວົ້າງ່າຍໆວ່າຕອນນັ້ນກໍຕິດໝູ່ແດ່. ຕິດໝູ່ ແບບເອົາງ່າຍໆວ່າຕິດ ຮູ້ເທົ່າບໍ່ເຖິງການວ່າຊັ້ນຊະ. ຕິດໝູ່ ຂາດວຽກຂາດງານແດ່ເນາະ ແລ້ວປະສົບປະການກໍຍັງບໍ່ມີ. ແລ້ວກໍຄວາມຮູ້ເລັກນ້ອຍໄປໄທເນາະ ມັນກໍບໍ່ແມ່ນວ່າຊິອີ່ຫຼີຫຼໍ. ອັນນີ້ແຫຼະ ເຮັດແນວໃດຈັ່ງວ່າໄປຕົກໄປຢູ່ຮອດມາເລ? ກໍເຂົາພາໄປກຸງເທບ ອອກຈາກກຸງເທບໄປລະຍອງ ອອກຈາກລະຍອງເຂົ້າໄປຈັງຫວັດຊຸມພອນ ອອກຈາກຈັງຫວັດຊຸມພອນໄປປາຈີນບູລີ. ອັນທີ່ຊິໄປນີ້ ມີຄົນພາໄປບໍ່? ຄືວ່າໄປ ພາໝູ່ໄປ ພາກັນໄປ. ອັນໝູ່ທີ່ວ່າຊວນອອກແຕ່ງານບ້ານຫັ້ນບໍ່? ໂດຍ ແມ່ນ. ໂອ້ ຫາກເປັນຄົນໄທ ບໍ່ແມ່ນຄົນລາວ. ໝູ່ນະຄົນໄທບໍ່? ໂດຍ. ແຕ່ກໍໄປນຳກັນ. ຄົນໄທ ມັນຢູ່ໃນການຄ້າມະນຸດ ຢູ່ໃນວົງການນີ້ນະ. ອໍ ຢູ່ໃນວົງການແບບວ່າຫາຍົວະຜູ້ສາວມາຫຍັງໄປຫາຂາຍ. ໂດຍ ແມ່ນ. ເວົ້າງ່າຍໆຊະເນາະ. ແຕ່ກີ້ຂ້ອຍຜັດຂາວເດ້. ຂາວງາມແຕ່ກີ້ ຕອນບໍ່ທັນໄດ້ຕິດຢາເສບຕິດນີ້ ຂາວງາມ. ເຈົ້າຫາຊິມາຕິດນີ້ເນາະ ຕິດຊ່ວງໜຶ່ງ. ແຕ່ກີ້ແບບອັນ 10 ກວ່າປີ. ເຈົ້ານະບໍ່ໄດ້ແບບນີ້ເນາະ? ບໍ່ ຂາວ. ມີບໍ່ຮູບແຕ່ກ່ອນ? ຮະ? ຄັນວ່າຖ່າຍຮູບຖ່າຍຫຍັງໄວ້ແຕ່ກ່ອນມີບໍ່? ບໍ່. ເພາະວ່າຊິເອົາຂຶ້ນມາໃຫ້ FC ເບິ່ງເນາະ ມາ ຕົວຈິງ ແຕ່ເມື່ອກ່ອນເດ້. ເພາະວ່າການທີ່ວ່າເຮົາເຮັດແບບນີ້ແຫຼະ ຊີວິດມັນເປັນແບບນີ້ເນາະ. ບໍ່ມີ. ບໍ່ມີເນາະ. ໂດຍ. ອໍ ແລ້ວໄປຖືກຢູ່ພຸ້ນນະ ຮູ້ໂຕ ໄປຢູ່ໄດ້ຈັກເດືອນ? ພໍຮູ້ໂຕຮອດຢູ່ປະມານ 10 ກວ່າມື້ ຮູ້ໂຕວ່າໝູ່ບໍ່ເຂົ້າມາຫາເລີຍ. ຜູ້ພາໄປຫັ້ນບໍ່? ແມ່ນ. ປະມານ 10 ກວ່າມື້ ໂທໄດ້ສະ ໂທໃສ່ກັນຢູ່? ໂທໃສ່ກໍບໍ່ຕິດ. ປິດເຄື່ອງ ປິດການຕິດຕໍ່ ບລັອກເບີເລີຍຫັ້ນ. ອໍ ບລັອກເບີເຈົ້າເລີຍ? ໂດຍ. ແລ້ວກໍແບບວ່າບໍ່ໄດ້ຕິດຕໍ່ກັນເລີຍ? ໂດຍ. ແລ້ວຮູ້ໂຕວ່າກູຖືກຂາຍແລ້ວບັດນີ້ບໍ່? ຮູ້ແລ້ວ ເລີ່ມຮູ້ ແລ້ວ. ເຮັດແນວໃດບັດ? ຄວາມຮູ້ສຶກໃນຕອນນັ້ນ? ຕົກໃຈ ຕົກໃຈແຕ່ມີສະຕິ. ຕົກໃຈຫາກແຕ່ມີສະຕິ. ໂດຍ. ກໍກວ່າຊິອອກໄດ້ກໍບໍ່ແມ່ນງ່າຍ. ພໍດີມັນມີເບາະແສຊ່ວງນັ້ນ ການຄ້າມະນຸດຂອງຜູ້ໃຫຍ່ເພິ່ນຢູ່ທາງປະເທດໄທ ກໍຄືຄຸນທັກສິນ ກຸ້ມສະແດງ ເພິ່ນເຂົ້າໄປກອບກູ້ເອົາການຄ້າມະນຸດ ແລ້ວຈັ່ງອອກມາເປັນບັດສີຊົມພູໃນປັດຈຸບັນ. ແລ້ວກໍຈັ່ງມີ MOU ອອກມາ. ບໍ່ ແຕ່ເພິ່ນໄປພໍ້ເຈົ້າ? ກຸ່ມສະແດງ ຕຳຫຼວດ ດ່ານ ຕມ ແລ້ວກໍຕຳຫຼວດຝ່າຍປ້ອງກັນການຄ້າມະນຸດ. ຕ່າງດ້າວ ຫຼືວ່າແຫ່ງຊາດ ເຂົ້າໄປເຂົາກໍຈັບກຸມເອົາເຈົ້າຂອງຮ້ານ ເຈົ້າຂອງຊ່ອງເລີຍນະ ເອົາງ່າຍໆ ເປັນຊ່ອງ. ເຈົ້າທຳງານຢູ່ຈຸດນັ້ນຈັກປີກໍ? ຈັກປີ? ປີປາຍ ປີປາຍບໍ່ ໃນຈຸດທີ່ວ່າຖືກ ໂດຍ ອັນຖືກຂາຍໄປນະ? ໂດຍ ປີປາຍ ປີປາຍຈັ່ງໄດ້ພໍ້ຕຳຫຼວດ. ຖ້າບໍ່ພໍ້ຕຳຫຼວດຄືຊິອອກມາບໍ່ໄດ້ ເທົ່າປານນີ້ເນາະ ຄິດວ່າ ກໍຖືວ່າໂຊກດີ ບຸນວາສະໜາຫຼາຍເຕີບ ຈຶ່ງໄດ້ກັບຄືນມາ. ຊັ້ນຄືຊິບໍ່ມີບຸນວາສະໜາ. ຕອນນັ້ນນະຕິດແລ້ວບໍ່? ຕິດແລ້ວ ເຂົາໃຫ້ກິນຕັ້ງແຕ່ຕອນທີ່ເຂົາໄປຢູ່ເລີ່ມຕົ້ນ. ໂອ້ ເປັນແນວໃດເຂົາຈັ່ງໃຫ້ເຮົາກິນໂດດ? ເຂົາຢາກໃຫ້ເຮົາຮັບແຂກ ແບບເຮົາບໍ່ພໍໃຈ ເຮົາແບບຄວາມບໍ່ພຶງປະສົງກັບຜູ້ຊາຍເນາະ ເຮົາ ກັບບາງເທື່ອເຂົາຢາກ ໃຜມາເຂົາໃຫ້ຮັບ ໃຜມາເຂົາໃຫ້ຮັບ ແຕ່ເຮົາບໍ່ຢາກຮັບ. ບໍ່ແລ້ວ ຕັ້ງແຕ່ວ່າເຮົາ ຂ້ອຍບໍ່ຢາກຮັບຢູ່ແລ້ວນີ້ນະ. ຄຳກິນໂຕນັ້ນນະ ມັນກ້າຮັບບໍ່ ຄືວ່າແນວໃດ? ມັນບໍ່ກ້າ ແຕ່ເຮົາບໍ່ມີແຮງສູ້ເຂົານີ້ແຫຼະ ມັນຊິໄປມີແຮງສູ້ເຂົາ. ບໍ່ມີແຮງບໍ່ກິນອັນນັ້ນແທ້. ໂອ້ຍ ມັນຊິມີ ເວົ້າງ່າຍໆ ຂ້ອຍເຂົ້າໃຈແລ້ວ ກໍຄືເຈົ້າບໍ່ໄດ້ກິນແຫຼະ ມັນເມື່ອຍມັນຫຍັງເນາະ ແລ້ວເຂົາເຈົ້າ ທາງນາຍຈ້າງນີ້ໃຫ້ເຈົ້ານະກິນໂຕນັ້ນ ເພື່ອເຈົ້າຊິມີກຳລັງອີ່ຫຍັງຂຶ້ນຫັ້ນນະ. ມັນຊິມີແບບວ່າ ງ່າຍໆວ່າ ໂຕປ່ວນໂລກຂອງໂລກອີກຢ່າງນະ ທີ່ມັນ ແລ້ວມື້ນີ້ພໍເຈົ້າຕິດໄປຕິດໄປ ຖ້າເຈົ້າບໍ່ຮັບ ເພິ່ນກໍບໍ່ເອົາໂຕນັ້ນໃຫ້ເຈົ້າ. ແມ່ນ ກໍຄືເອົາສິ່ງເສບຕິດໃຫ້ເຈົ້າ. ແມ່ນ ເພື່ອໃຫ້ຕ້ອງການ ເພື່ອໃຫ້ເຈົ້າຕ້ອງການສິ່ງໂຕນັ້ນ. ຂ້ອຍເຂົ້າໃຈລະ ປະມານນັ້ນ. ເອີ ເປັນແນວນັ້ນເນາະ. ສະແດງວ່າເຈົ້າໄປຕິດນີ້ ໄປຕິດຢູ່ພຸ້ນ ໂດຍ ໂດຍຖືກບັງຄັບໃຫ້ເສບເນາະ ໃຫ້ເສບ ໃຫ້ອັນນີ້ແຫຼະ ພີ່ນ້ອງເອີຍເນາະ. ບາດອັນ ຊະຕາກຳຊີວິດຂອງລາວ ບາດທີ່ວ່າເຮົາຕິດແລ້ວເຮົາອອກມາແລ້ວ ເຮົາຕິດ ເຮົາອອກມາແລ້ວ ມາ ຍັງບໍ່ໄດ້ກັບໄປຈັກເທື່ອບໍ່ໄທ? ຍັງ. ຖ້າມາແຕ່ຈຸດນັ້ນ ຕັ້ງແຕ່ຕອນນັ້ນນະ ຍັງບໍ່ໄດ້ກັບໄປຈັກເທື່ອ? ຍັງ. ເອີ ຄືມີແຕ່ວ່າໄປທໍ່ຊ່ຳນັ້ນເນາະ. ໂດຍ. ຈຸດປະສົງເຮົາແຕ່ຕອນນັ້ນ ປະສົບການລາວແບບວ່າ ຄຳວ່າຊິໄປອັນແນວທາງທີ່ວ່າໄປຫາວຽກເຮັດງານທຳທາງອື່ນກໍມັນໄປບໍ່ໄດ້ເດ້ ລົງໄປຕອນນັ້ນມັນຊິໄປຢູ່ໃນຈຸດນັ້ນ. ຄຳວ່າບໍ່ທຳຕາມຈຸດປະສົງຂອງເຂົານີ້ກໍຈັກຊິເປັນແນວໃດເນາະ. ໂດຍ. ເຂົາທຸບເຂົາຕີບໍ່? ເຂົາຕີ ເຂົາກໍຕີຫັ້ນແຫຼະ. ເອີ ຜູ້ລາງຄົນຈົນຕາຍຄາມື ກິນເຂົ້າ ເຮົາຂໍອະນຸຍາດ ມັນກິນຜູກແຂນໄວ້. ໃຜປ້ອນຊະ? ບໍ່ມີປ້ອນ ກົ້ມກິນຄືແບບສັດເດຍລະສານ ຄືໄຂ່ ອັນນີ້ແຫຼະ ເວລາເຮົາບໍ່ເຮັດຕາມເຂົາ. ເຮົາບໍ່ຕາມຄຳສັ່ງຂອງເຂົາ. ເອີ ຖ້າເວລາຕາມຄຳສັ່ງຂອງເຂົາ ເຂົາກໍບໍ່ມັດແລະແຂນເນາະ ເຂົາກໍໃຫ້ກິນຕາມແບບຄືຄົນ ເວລາ ເອີ ຄຳວ່າໃຜບໍ່ທຳຕາມນີ້ແມ່ນຖືກມັດແລ້ວນະບໍ? ຖືກມັດ ເຂົ້າກົ້ມກິນຈົນພຸງດິນແລ້ວ. ບາງເທື່ອເທໃສ່ຂີ້ດິນເລີຍກໍຍັງບໍ່ຫິວເຂົ້າເລີຍ. ຜູ້ໃດບໍ່ເຮັດຕາມ ມັນກໍມີຫຼາຍຄົນທີ່ຖືກຂາຍ ບໍ່ເທົ່າທີ່ເຮົາດອກໄປ. ມັນມີຫຼາຍ ແຕ່ຈັກຊິຢູ່ດິນແດນໃດແດ່. ທໍລະມານສຸດໆເນາະ. ແມ່ນ. ຄົນລາວຄືກັນນີ້ມີຢູ່ບໍ່? ກໍມີ ຄົນລາວ ຄົນຊາມູໄລກໍມີ. ເອົາລະ ຄົນຊາມູໄລ ແບບໃດຄົນຊາມູໄລ? ເອົາ ຄົນທີ່ແດນດິນຊາມູໄລກໍຄື ຄົນຈີນບໍ່? ຄົນຍີ່ປຸ່ນບໍ່? ຄົນຍີ່ປຸ່ນ ຄົນມາເລ ເຂົາກໍຖືກຂາຍຄືກັນ ເຂົາກໍ ກໍມີຄືກັນ. ເອີ ມັນກໍຊາວຕ່າງຊາດ ມັນແຫຼ່ງນະ ມັນແຫຼ່ງປ່າເຖື່ອນນະ. ເອີ ແຫຼ່ງທໍລະມານສຸດໆ ໃຜບໍ່ໄປບໍ່ຟັງ. ບັດນີ້ຫຼັງຈາກທີ່ວ່າເຮົາໄດ້ອອກມາແຕ່ຫັ້ນແລ້ວ ຫຼັງຈາກທີ່ເຈົ້າໄດ້ອອກມາແຕ່ຫັ້ນແລ້ວ ເຈົ້າຄິດຢາກຢ່າຢູ່ບໍ່ກັບສິ່ງທີ່ເຈົ້າເປັນຕອນນັ້ນຫັ້ນນະ ໃນຕອນນັ້ນ ຕອນທີ່ເຈົ້າຍັງບໍ່ໄດ້ຜົວ? ຢາກຢ່າ. ຮະ? ຢາກຢ່າ. ຢາກຢ່າຢູ່ ແຕ່ຢ່າບໍ່ໄດ້ເນາະ. ເອີ ຂ້ອຍວ່າຢ້ານມັນເກີດຈາກຢາທາງເຂົາໃຫ້ຂ້ອຍກິນ ມັນຊິດຶງໄວ້. ມັນແຮງກວ່າບໍ່? ແມ່ນ. ແຮງກວ່າເຈົ້າກິນຄູ່ມື້ນີ້ບໍ່? ແຮງກວ່າແທ້. ເອີ ເຈົ້າກິນແບບໃດ ກໍເປັນຢາແບບໃດ ຄືກັນນີ້ບໍ່? ຄືກັນຫັ້ນແຫຼະ ຫາກແຕ່ວ່າມັນຊິແຮງກວ່າ. ໂດຍ. ເອີ ມັນຊິແຮງທັງເລື່ອງບົນຕຽງແລະເນາະ ຂອງຢູ່ຊ່ອງ. ເອີ ໂຕນີ້ເຂົາຊິມີຢາກ່ອມປະສາດ ທາງເຮົາບໍ່ແພ້ຜູ້ຊາຍຢູ່ແລ້ວໂຕນີ້. ເຂົາໃຫ້ເຮົາກິນແບບໃດ ໃສ່ນ້ຳບໍ່ກິນ ຄືວ່າແນວໃດຢູ່? ໃສ່ນ້ຳ ບາງຄົນກໍເສບ ບາງຄົນກໍໃສ່ນ້ຳ. ໂອ້ ຄືເຮົາເຫັນໃນອັນ ໃນໜັງໂລດນະເນາະ ໃນໜັງໂລດນະ ເບິ່ງ ແມ່ນ ຊີວິດລາວ ຢາກ່ອມປະສາດໃຫ້ ຫ້ນອນນຳຜູ້ຊາຍກໍມີຫຼາຍຢ່າງ ເວົ້າແບບບໍ່ອາຍນີ້ລະ ຂ້ອຍກໍໄດ້ຂໍໂທດຜູ້ຊາຍທັງຫຼາຍຄືກັນແຫຼະ. ເວົ້າຕາມທີ່ເຫັນ ເລົ່າຕາມ ປະສົບການຊີວິດ ປະສົບການຊີວິດ ເນາະ ສິ່ງທີ່ຜ່ານມາ. ຫຼາຍຢ່າງທີ່ລາວໄດ້ພໍ້ເນາະ. ແມ່ນໆໆ ອັນມາຢູ່ບ້ານເຮັດແນວໃດຈັ່ງວ່າຄືວ່າໄດ້ລູກໄດ້ຜົວຊະ ສາວຈ້ອຍ? ອ້າວ ກໍໄດ້ ກໍເປີດໃຈຄືເບົາ ຮູ້ມາມື້ນັ້ນແລ້ວ ເບົາອະນຸສິດເວົ້າວ່າເປີດໃຈບໍ່ ໃນຄລິບກໍເປີດໃຈ ເປີດໃຈກະ ເຈົ້າເປີດໃຈໃນຄລິບບໍ່? ບໍ່ແລ້ວ ຕອນນັ້ນກໍເປີດໃຈໃນສາທາລະນະແຫຼະ. ອໍ ເປີດໃຈແບບວ່າຢາກລອງເບິ່ງ ຢາກລົມ ຢາກຂີ້ສໍ້ບາງເທື່ອ. ຢາກຮູ້ຈັກເນາະ ແລ້ວກໍເລີຍພໍ້ກັນ. ໂດຍ ລົມມາລົມພໍ້ກັນ ບັດຖືກສາຍດຽວກັນນະດີ ຖືກສາຍດຽວ. ໂອ້ ສາຍດຽວ ມັນກໍເລີຍເຮັດໃຫ້ເຮົາຖະຫຼຳລຶກລົງໄປອີກ. ໂດຍ ຖືກສາຍຂຽວຄືກັນ. ສາຍຂຽວ ເຮັດໃຫ້ຖະຫຼຳລຶກລົງໄປອີກ ແລ້ວມັນເລີຍຟື້ນຍາກບາດນີ້. ມັນເລີຍຟື້ນຍາກ ເລີຍລາວຍັງຢູ່ໃນຈຸດນີ້ ເວົ້າງ່າຍໆຊະ. ແປັບໜຶ່ງ ຟັງສອບແປັບໜຶ່ງ. ສາວຈ້ອຍ ໂດຍ ຕອນແຕ່ກີ້ນີ້ເຈົ້າຖືກຂາຍໄປຢູ່ໃນຊ່ອງບໍ່? ໂດຍ ໂອ້ ຢູ່ໄດ້ຈັກປີລະ? ປີ 6 ເດືອນ. ປີ 6 ເດືອນ. ໂອ້ ແປວ່າເຂົາເຈົ້າບັງຄັບ ໂດຍ ເຈົ້ານະໄປຮັບແຂກຮັບຫຍັງນີ້ບໍ່? ບໍລິການແບບນີ້ບໍ່? ໂດຍ ໂອ້ ຢູ່ໃສຫັ້ນນະ? ຢູ່ຈັງຫວັດໂກລົກ ຊາຍແດນ. ຢູ່ທາງຊາຍແດນເນາະ ເວົ້າງ່າຍໆກໍໄດ້ ໄທ ມາເລເຊຍ. ໜັກໜ່ວງພໍສົມຄວນພີ່ນ້ອງເອີຍ ຊີວິດຂອງສາວຈ້ອຍ ຖືກຂາຍໄປອັນນັ້ນຫັ້ນແຫຼະພີ່ນ້ອງ ເຂົ້າຊ່ອງເຂົ້າຫຍັງຫັ້ນແຫຼະ ລາວກໍໄດ້ ແຕ່ຕົກລະກຳລຳບາກໜັກພໍສົມຄວນຫັ້ນແຫຼະພີ່ນ້ອງເອີຍເນາະ ເພື່ອຊິມາເຖິງຈຸດນີ້ກໍໄດ້. ເອົາ ຝາກຕິດຕາມສາວຈ້ອຍໃນຄລິບ EP ໜ້າຕອນຕໍ່ໄປພີ່ນ້ອງເອີຍເນາະ. ເອົາ ໂອ້ຍ ໄດ້ມາສ້າງຄອບຄົວ ຫຼືວ່າເຈົ້າສ້າງຄອບຄົວກັບຜົວນີ້ຈັກປີ ເຈົ້າຢູ່ນຳກັນ? 2 ປີ 3 ປີ. 2-3 ປີ. ຄົນບ້ານນີ້ບໍ່ຜົວ? ຄົນດົງເຫັນ. ໂອ້ ເອົາໃກ້ອີ່ຫຼີເນາະ. ເຄີຍເມືອຢູ່ບໍ່ບ້ານເພິ່ນ? ກໍຢູ່ພຸ້ນ. ເຈົ້າເມືອຢູ່ພຸ້ນ? ໂດຍ. ເອົາ ໃຜຢູ່ນຳແມ່ຕອນນັ້ນ? ຕອນນັ້ນກໍໄປໆມາໆ. ອໍ ທ່ຽວໄປທ່ຽວມາ. ວ່າອັນລູກເຕົ້ານີ້ບໍ່ໄດ້ມີນຳກັນເລີຍບໍ່ ຄືວ່າແນວໃດ? ບໍ່ມີເລີຍຕອນນັ້ນເນາະ. ກິນຢາຄຸມບໍ່? ແມ່ນ. ຍັງດີເດ້ລາວຮູ້ຈັກຄຸມເນາະ. ຖ້າບໍ່ຄຸມນະ ລູກເຕົ້າອອກມານີ້ແຮງພໍແຮງ. ເຮົາເຮັດຫຼາຍເດ້ ກິນຫຼາຍ. ຕອນນັ້ນນີ້ແມ່ຍັງແຂງແຮງກວ່ານີ້? ໂດຍ ແຂງແຮງ. ໂອ້ ໂດຍ ອັນຈັກປີທີ່ວ່າທາງປ້າແອລາວແບບສຸຂະພາບລາວບໍ່ຄ່ອຍແຂງແຮງ? ແມ່ນ ສຸຂະພາບທາງແມ່ເຈົ້ານະ. ແມ່ນ. ປະມານ 2-3 ປີ. 2-3 ປີນີ້. ລາວຊິເປັນຫຼ້ອຍຊ່ວງແອວດີໄດ້ ລາວຍ່າງໄດ້ໄປໄດ້ ແຕ່ກ່ອນຍ່າງບໍ່ໄດ້. ໂຊມເອົາບໍ່? ເຈົ້ານີ້ບໍ່ໂຊມ? ຂ້ອຍນີ້ແຫຼະ. ຂ້ອຍມາຢູ່ນຳຕັ້ງແຕ່ລາວເປັນຫຼ້ອຍຈົນເທົ່າປັດຈຸບັນ. ແຕ່ກີ້ອັນເຈົ້າໄປຢູ່ໃສ? ຂ້ອຍຢູ່ເຮືອນຜົວແຕ່ກີ້. ອໍ ໄປຢູ່ເຮືອນຜົວ ແລ້ວບັດນີ້ຮູ້ວ່າແມ່ເປັນຫຼ້ອຍ ແລ້ວເລີຍມາຢູ່ນຳແມ່. ໂດຍ. ຜົວບໍ່ໄດ້ມານຳບໍ່ຊະ? ບໍ່ ເຂົາຕິດຄຸກ. ເຂົາຖືກຊ່ວງພໍດີນະ ມີແຕ່ເລື່ອງພໍດີ. ຖືກຊ່ວງວຸ່ນວາຍ. ໂດຍ ແມ່ນ. ເທົ່າປານນີ້. ໂດຍ. ໄດ້ອອກແລ້ວບໍ່ຜົວຄູ່ມື້ນີ້? ຍັງ. ກໍເຂົາເໝືອນຕະຫຼອດຊີວິດບໍ່ ພັນຢາຕັ້ງແຕ່. ອໍ ສະແດງວ່າລາວຂາຍຫຼາຍອີ່ຫຼີ. ແມ່ນ. ເທົ່າໃດມັດ ຖືວ່າໜັກໜາສາຫັດຢູ່ເດ້. ບໍ່ມີການປະກັນອອກໄດ້. ຕອນນັ້ນນະມີເງິນຫຼາຍບໍ່ຊຸມເຈົ້າ? ຂ້ອຍບໍ່ ກໍບໍ່ຫຼາຍ ກໍພໍໄດ້ໃຊ້. ເອົາ ຜົວຄືຂາຍຢາຫຼາຍແທ້? ພໍດີຊິໄປສົ່ງຄັ້ງແລກ ບໍ່ຈັກ ບໍ່ຮູ້ນຳເຂົາ. ອໍ ເຈົ້າບໍ່ຮູ້ໂຕນີ້ເນາະ? ຂ້ອຍບໍ່ຮູ້ເລື່ອງນຳເຂົາດອກ ເລື່ອງວຽກ. ເຂົາບໍ່ຄ່ອຍໄປໆມາໆ ເຂົາຄົນບໍ່ ເຈົ້າເວົ້າງ່າຍໆວ່າມີອັນເພິ່ນເອົາມາໃຫ້ກິນນະກິນ. ເອີ ຄັນມີເງິນກໍສົ່ງມາໃຫ້ແມ່ ຄັນມີອັນນັ້ນຂ້ອຍກໍບໍ່ໄດ້ຄ່ອຍເອົາປານໃດດອກ ຂ້ອຍກໍເອົາອອກທີລະບໍ່ຫຼາຍນະ ແຕ່ກ່ອນ ແຕ່ເຂົາຈັບຂ້ອຍບໍ່ທັນຊື່ໆ. ຂ້ອຍກໍຢ່າເລີຍ. ຄັນວ່າເຂົາຈັບທັນນີ້ຢ້ານໄດ້ໄປປົວເນາະ. ເອີ ນັ້ນແຫຼະພີ່ນ້ອງເອີຍເນາະ ຖືວ່າຍັງເປັນບຸນຢູ່ເດ້ນີ້ເນາະ. ຍັງເປັນບຸນວາສະໜາຂອງລາວຢູ່. ຍັງມີ